ຮາໂລ ສະບາຍດີທ່ານຜູ້ຊົມທຸກທ່ານ, ພົບກັບໂປໂລ GMN ແລະ ເກມ Special Force 2 ນັ້ນເອງ. ມື້ນີ້ເຮົາກໍຈະມາສອນວິທີເຊື່ອມຕໍ່ກັນທາງ Wi-Fi ຫຼິ້ນກັນສອງຄົນເນາະ. ບໍ່ໃຫ້ເປືອງເວລາເນາະ. ຂັ້ນຕອນທີໜຶ່ງກໍໃຫ້ເປີດ Wi-Fi ໃຫ້ກັນກ່ອນເນາະ, ແບບໃຫ້ເຊື່ອມຕໍ່ທາງ Wi-Fi ນຳກັນ ແລ້ວກໍເຂົ້າໂຕທີໜຶ່ງເນາະ. ທັງສອງໃຫ້ເຂົ້າໂຕທີໜຶ່ງເລີຍ. ໃຫ້ໂຕໜຶ່ງ ໂທລະສັບໂຕໃດກ່ອນກໍໄດ້ ໃຫ້ເຂົ້າໄປສ້າງຫ້ອງນັ້ນເອງ. ຈອຍເກມໄປເລີຍເນາະ. ໃຫ້ເລືອກດ່ານ ເອົາດ່ານໃດກໍໄດ້. ນັ້ນເຮົາເລືອກດ່ານນີ້ກ່ອນເນາະ. ທີມຕາມແຕ່ຕາມໃຈເນາະ. ຂັ້ນຕອນທີສອງ ໃຫ້ມາເບິ່ງນີ້ເນາະ IP code IP ໜ່ວຍທີສອງຂຶ້ນມາ ແລ້ວກໍມາເຂົ້າ hotspot ແລ້ວກໍໃສ່ນີ້ ໃຫ້ຂຽນ IP ເນາະ ໃສ່ 192 ຢ່າລືມຈຸດເນາະ. ຖ້າມັນຂຽນຈຸດຂຽນຫຍັງກະໃຫ້ຈຸດຕາມມັນນະ 168 ດຽວ 168.43.1 ແລ້ວໂຕຕັ້ງທ້າຍມັນເປັນ 774 ໂຕເນາະ. ໂອເຄໄປເລີຍ ມັນກໍເຊື່ອມຕໍ່ກັນເລີຍເນາະ. ນີ້ເນາະ ເຮົາຈະມາທົດສອບກັນເລີຍວ່າເຫັນກັນບ່ອນໃດເນາະ. ເຮົາກໍຈະໄປຫາເລີຍເນາະ. ວິທີນີ້ກະສຳລັບໃຜບໍ່ຮູ້ເນາະ ກະເຊື່ອມຕໍ່ກັນງ່າຍໆ ທ່ານຜູ້ຊົມ. ນີ້ເນາະ ເຫັນກັນເນາະທ່ານຜູ້ຊົມ. ນີ້ເລີຍ. ໂອເຄເນາະທ່ານຜູ້ຊົມ, ຖ້າຄລິບນີ້ຜິດພາດບ່ອນໃດກະຊ່ວຍຄອມເມັນມາໃຕ້ລ່າງຄລິບເນາະທ່ານຜູ້ຊົມ. ສ່ວນຄລິບນີ້ກໍຂໍລາໄປກ່ອນ. ສະບາຍດີ.